ໃນຕອນບ່າຍຂອງວັນທີ 10 ສິງຫານີ້ ທີ່ຫໍປະຊຸມແຫ່ງຊາດ, ການນຳພັກລັດ ແລະ ພາກສ່ວນຕ່າງໆ ສືບຕໍ່ວາງພວງມາລາໄວ້ອາໄລ ສະຫາຍ ໄຊສົມພອນ ພົມວິຫານ. ສຳລັບພາກບ່າຍກໍຍັງມີບັນດາກະຊວງ, ອົງການ, ຫົວໜ່ວຍທຸລະກິດ, ບໍລິສັດຫ້າງຮ້ານ ແລະ ພາກສ່ວນຕ່າງໆ ສືບຕໍ່ວາງພວງມາລາ, ເຊິ່ງປະກອບມີ ກະຊວງອຸດສາຫະກຳ ແລະ ການຄ້າ, ນຳໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ອົງການໄອຍະການປະຊາຊົນສູງສຸດ ນຳພາໂດຍທ່ານນາງ ລີວົງ ລາວລີ ປະທານອົງການໄອຍະການປະຊາຊົນສູງສຸດ, ກະຊວງກະສິກຳ ແລະ ສິ່ງແວດລ້ອມ ນຳພາໂດຍທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງແຮງງານ ແລະ ສະຫວັດດີການສັງຄົມ ນຳໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະພົວພັນຕ່າງປະເທດສູນກາງພັກ ນຳພາໂດຍທ່ານ ວາລະໄຊ ເລັ່ງສະຫວັດ ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ກະຊວງໂຍທາທິການ ແລະ ຂົນສົ່ງ ນຳພາໂດຍທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ສານປະຊາຊົນສູງສຸດ ນຳໂດຍທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ, ກະຊວງຍຸຕິທຳ ທ່ານ ຄຳພັນ ພົມມະທັດ ລັດຖະມົນຕີກະຊວງຍຸຕິທຳ, ບໍລິສັດລືໄຊກໍ່ສ້າງ, ບໍລິສັດດວງຜາສຸກກໍ່ສ້າງເຄຫະສະຖານ ແລະ ຊົນລະປະທານ, ສະມາຄົມຄຳເຄື່ອງປະດັບ ແລະ ອັນຍະມະນີລາວ, ຄອບຄົວທ່ານນາງ ຍອດແກ້ວມະນີ ສຸພານຸວົງ, ຄອບຄົວທ່ານ ອາຊາງ ລາວລີ, ຄອບຄົວທ່ານ ຈ້າວເຫວີຍ, ທະນາຄານການຄ້າຕ່າງປະເທດລາວ, ຄະນະຜູ້ແທນ, ຄະນະພັກ, ຄະນະບັນຊາການກົມສອງ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ບໍລິສັດກວາງເຊິງຊິງ, ສະພາຄຸ້ມຄອງວິຊາຊີບສາທາລະນະສຸກ, ຄອບຄົວພົມພິພັກ, ທະນາຄານພັດທະນາລາວຈຳກັດ ແລະ ບໍລິສັດຈະເລີນເຊກອງ, ຄອບຄົວທຳມະສິດ, ບໍລິສັດລາວໂທລະຄົມມະນາຄົມ, ຄອບຄົວທ່ານ ສົມສະຫວາດ ເລັ່ງສະຫວັດ, ຄອບຄົວເຄນນາວົງ, ຄອບຄົວພູມມະສັກ, ກຸ່ມບໍລິສັດມາຍນິງກຣຸບຈຳກັດ, ກຸ່ມບໍລິສັດ AIF, ບໍລິສັດເບສເທເລຄອມຈຳກັດ, ທະນາຄານ BIC ແລະ ບໍລິສັດໄປສະນີລາວຈຳກັດ. ນອກນັ້ນຍັງມີພາກສ່ວນອື່ນໆ ຍັງສືບຕໍ່ເຂົ້າວາງພວງມາລາອາໄລຮັກຢ່າງສຸດຊຶ້ງ ສະຫາຍ ໄຊສົມພອນ ພົມວິຫານ ຕື່ມອີກ.